ສະບາຍດີ FC ທຸກຄົນ. ມື້ນີ້ກໍຊ່າງເມືອງຊິໄປຣີວິວງານກ່ອນພີ່ນ້ອງ ສຳລັບສາຍການຊ່າງ ທີ່ຢາກເຮັດເຮືອນເຮັດຊານ ມັກແບບຊຸດໃດມຸມໃດພີ່ນ້ອງ ແລ້ວຄ່ອຍຊິໃຫ້ທາງນາຍຈ້າງຕິດຕໍ່ກັບນາຍຊ່າງໄດ້. ອັນນີ້ໂຄງສ້າງແບບຊົງອາເມລິກາພີ່ນ້ອງ. ເອົາ ສະບາຍດີນາຍຊ່າງ. ສະບາຍດີ ສະບາຍດີ. ນີ້ນາຍຊ່າງໃຫຍ່ເດີພີ່ນ້ອງເດີ. ງານນີ້ເຮັດທົ່ວໄປບໍ່ນາຍຊ່າງ? ທົ່ວໄປແຫຼະ ໄປເບິດ. ໄປເບິດທຸກບ່ອນພີ່ນ້ອງເດີ ໃຜຕ້ອງການ ຕິດຕໍ່ໄດ້ ຕິດຕໍ່ໄດ້ ໄປຊ່າງເມືອງກໍໄດ້. ແລ້ວກໍຊິບອກໃຫ້ຄ່າວໆ ແຕ່ເບີໂທມື້ນີ້ລືມພີ່ນ້ອງ. ມັກຊົງໃດ ບໍລິການໃຫ້ໄດ້ ຢູ່ເຂດຈຸດຊຸມໂພນງາມ ນີ້ ມຸມໃດພີ່ນ້ອງ. ເພາະວ່າຄົນເຮົາທີ່ຢາກສ້າງສາເຮືອນຊານ ທາງນາຍຈ້າງນີ້ມັກຊ່າງໃຫ້ມີສິດເລືອກພີ່ນ້ອງ. ເຫຼັກກໍໄດ້ ໄມ້ກໍດີ ເຫຼັກກໍໄດ້ ໂຄງເຫຼັກກໍໄດ້ ໂຄງໄມ້ກໍໄດ້ພີ່ນ້ອງ. ອັນນີ້ຊ່າງເມືອງຊິເອົາໃຫ້ເບິ່ງ ແລະເບີໂທຫັ້ນ ອັນພາຍຫຼັງເດີພີ່ນ້ອງເດີ. ມື້ນີ້ຫັ້ນລືມເບີໂທພີ່ນ້ອງ ແລະຊ່າງເມືອງຊິເອົາຮູບພາບໃຫ້ເບິ່ງ. ອັນນີ້ຖືວ່າສາຍການຊ່າງ ສຳລັບຢາກໄດ້ເຮືອນໄດ້ຊານ ແລະກະໂຄງສ້າງຫັ້ນພີ່ນ້ອງ ມັກມີຫຼາຍແບບ ແລະກະສັ່ງໄດ້ ສາມາດສັ່ງໄດ້ ຫຼືວ່າມີອັນຮູບສົ່ງມາໃຫ້ຊ່າງເພິ່ນເບິ່ງ ແລ້ວກະຊິເຮັດໃຫ້ໄດ້ຕາມຮູບແບບພີ່ນ້ອງ ຫຼືວ່າບໍ່ມີຮູບແບບ ບໍ່ມີແບບ ເບິ່ງດ້ານນອກ ອັນນີ້ເບິ່ງ ບອກ ດ້ານນອກ ບອກນາຍຊ່າງປະກອບໃຫ້ພີ່ນ້ອງ ກໍບໍ່ຍາກ. ເບິ່ງດ້ານນອກ ແລະຊ່າງເມືອງຊິເອົາໃຫ້ເບິ່ງຮູບພາບດ້ານນອກເດີພີ່ນ້ອງເດີ ໂຄງສ້າງດ້ານນອກ ອັນນີ້ສະເພາະພາຍໃນພີ່ນ້ອງ. ນີ້ຄືຮູບຊົງພາຍນອກພີ່ນ້ອງ ໂຄງຫຼັງຄາ ແລ້ວວ່າຢາກໄດ້ຫຼັງຄາແບບໃດກໍທັກຫາຊ່າງເມືອງໄດ້ ກັບທີມງານໄດ້ພີ່ນ້ອງ. ແລະຄົນທີ່ຈ້າງເຂົາກໍເລືອກແບບວ່ານາຍຊ່າງຫັ້ນນະພີ່ນ້ອງ ຊິເອົານາຍຊ່າງແບບໃດ ຄົນເຂດໃດ ໝັ້ນໃຈເທົ່າໃດ. ກະນີ້ຄືຜົນງານທີ່ສ້າງມາພີ່ນ້ອງ ແຕ່ບໍ່ແມ່ນທີ່ວ່າຫຼັງດຽວນີ້ ແຕ່ວ່າມັນຫຼາຍຫຼັງແລ້ວພີ່ນ້ອງ. ອັນນີ້ຫັ້ນໂຄງສ້າງພາຍນອກພີ່ນ້ອງ ແລະຊ່າງເມືອງຊິເອົາໃຫ້ເບິ່ງ ຜູ້ໃດຢາກໄດ້ເຮືອນຫຼັງຄາ ຫຼືວ່າຢາກຕັ້ງໃໝ່ໂລດກໍໄດ້ພີ່ນ້ອງເດີ. ໂຄງສ້າງຫຼັງຄາ ກໍຢ່າລືມທັກຫາພີ່ນ້ອງ ແຕ່ມື້ນີ້ຊ່າງເມືອງລືມເອົາເບີໂທພີ່ນ້ອງ ນາຍຊ່າງເພິ່ນຈຳບໍ່ໄດ້ເດີພີ່ນ້ອງເດີ. ແລ້ວກໍທັກຫາຊ່າງເມືອງໄດ້ພີ່ນ້ອງ ເພາະວ່າເປັນຄົນເຂດກັນເອງວ່າຊັ້ນຊະພີ່ນ້ອງ ເຂດຈຸດຊຸມໂພນງາມ ທັກຫາໄດ້ພີ່ນ້ອງ ແຈ້ງ FC ໃຫ້ຮູ້ຈັກຄ່າວໆທຸກຂັ້ນຕອນພີ່ນ້ອງ. ບາຍບາຍ.